ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກະໄດ້ເດີນທາງມາຫາທາງນ້ອງລິນດາ ກັນຍາ ຕັ້ງແຕ່ເຊົ້າໆເນາະພີ່ນ້ອງ. ຕອນນີ້ກະເປັນເວລາ 6 ໂມງກວ່າໆເນາະ. ກະຄືມາສຳລັບຄລິບນີ້ກະຊິໄດ້ມາມອບເງິນໃຫ້ທາງນ້ອງລິນດາ ກັນຍາ 300,000 ກີບເນາະພີ່ນ້ອງ. ກະຄືເງິນຈຳນວນນີ້ກະເປັນເງິນທາງຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍຊຽງລາຍເນາະ. ເຊິ່ງມື້ຄືນນີ້ທາງບ່າວນ້ອຍຊຽງລາຍເພິ່ນກະແຊັດມາຫາບ່າວພອນເນາະພີ່ນ້ອງ. ເພິ່ນກະບອກວ່າ ຝາກເງິນໃຫ້ທາງນ້ອງລິນດາແດ່ 300,000 ກີບເນາະ. ເຊິ່ງບ່າວພອນກະເລີຍຊິນຳມາໃຫ້ທາງນ້ອງລິນດາເນາະພີ່ນ້ອງ. ເຊິ່ງທາງບ່າວນ້ອຍຊຽງລາຍເພິ່ນກະຍັງພັກຟື້ນຢູ່ບ້ານເນາະພີ່ນ້ອງ. ພັກຟື້ນຢູ່ບ້ານກະຄ່ອນຂ້າງຈະຫຼາຍເດືອນເນາະ, ແຕ່ບໍ່ຮູ້ວ່າເພິ່ນຈະໄດ້ມາຮ່ວມງານນຳຊຸມເຮົາອີກບໍ່ເນາະ, ເພາະວ່າຮ່າງກາຍເພິ່ນກະເວລາກິນຜິດເລັກນ້ອຍແລ້ວກະເປັນໂລດເນາະພີ່ນ້ອງ. ທາງບ່າວນ້ອຍຊຽງລາຍເພິ່ນກະໄດ້ເນາະ, ເຊິ່ງທາງບ່າວພອນກະຢາກໃຫ້ເພິ່ນຊ່ວງເຊົາໃຫ້ຫາຍຂາດນະພີ່ນ້ອງ, ຈັ່ງຊິໄດ້ມາຮ່ວມງານກັນອີກເນາະ. ເພາະວ່າປັດຈຸບັນນີ້ກະທີມງານກະເຫຼືອແຕ່ບ່າວພອນກັບບ່າວຫຼ້າເນາະພີ່ນ້ອງ. ຖ້າບ່າວນ້ອຍເພິ່ນເຊົາກະສາມຄົນເນາະ, ຂາດທີມງານໄປຄົນໜຶ່ງກະຖືວ່າງ່ວມເຫງົາໄດ້ທາງຊຸມເຮົາເນາະພີ່ນ້ອງ, ເພາະວ່າຍັງເຫຼືອແຄ່ສອງຄົນໜຶ່ງເນາະພີ່ນ້ອງ. ກະແຕ່ກ່ອນຍັງວ່າມີສາມຄົນກະຄຶກຄື້ນແດ່ເນາະ, ອັນນີ້ສອງຄົນກະຢາກງ່ວມເຫງົາແດ່ເນາະພີ່ນ້ອງ. ແຕ່ກ່ອນກະມີຫຼາຍຄົນນະພີ່ນ້ອງ ທີມງານກະເນາະ, ມີທັງຊ່ອງບ່າວສັນຍາເນາະ ແລ້ວກະຊ່ອງບ່າວຫຼ້ານ້ອຍເນາະພີ່ນ້ອງ. ພໍດີຫ້າຄົນກະຍົວໆ ຊ່ວງນັ້ນເນາະ, ທຶນໆຢູ່ ກະຖືວ່າສະໜຸກສະໜານເຮຮາກັນໄປເນາະ. ແຕ່ດຽວນີ້ຍັງເຫຼືອແຕ່ສອງຄົນເນາະພີ່ນ້ອງ, ບ່າວຫຼ້າກັບບ່າວພອນເນາະ. ບ່າວນ້ອຍເພິ່ນກະບາງທີເພິ່ນແບບວ່າບໍ່ເຊົາ ແບບວ່າເພິ່ນແບບກິນຫຍັງກະຜິດ ນັ້ນນີ້ກະຜິດ ກະອາດຈະໄດ້ພັກຟື້ນຢູ່ບ້ານຕະຫຼອດການກະວ່າໄດ້ເນາະພີ່ນ້ອງ. ຈັ່ງໃດກະຢາກໃຫ້ເພິ່ນເຊົາໄວໆເນາະພີ່ນ້ອງ, ມາຮ່ວມງານກັນອີກທີເນາະ. ຕອນນີ້ກະໄດ້ມາຮອດເຮືອນຊານທາງນ້ອງລິນດາ ກັນຍາແລ້ວເນາະພີ່ນ້ອງ. ກະຖືວ່າທາງນ້ອງໆກະພາກັນຕື່ນແລ້ວບໍ່ ຫຼືຈັ່ງໃດເນາະ. ຕອນນີ້ 6 ໂມງໜ້ອຍໆເດ້ພີ່ນ້ອງເອີຍ, 6 ໂມງໜ້ອຍໆ ໜ້າຈະຕື່ນແລ້ວລະ. ເຫັນທາງນ້ອງລິນດາເພິ່ນທຳຄວາມສະອາດເຮືອນຄົວຢູ່ເນາະ. ເຊິ່ງເຮືອນຊານທາງນ້ອງນີ້ກະຖືວ່າຍັງສວຍງາມຄືເກົ່າເນາະພີ່ນ້ອງ. ກະນີ້ແຫຼະ ກະພໍດີເພິ່ນປິດເນາະ, ປິດທຶບເລີຍບາດນີ້ເນາະພີ່ນ້ອງ. ກະໜ້າຈະທາງເປັນທາງພີ່ຈຽບນີ້ແຫຼະເນາະພີ່ນ້ອງ ທີ່ຕໍ່ເຕີມເລື່ອງອັນປິດໂຕອັນນ່າ ໂຕນີ້ເນາະ. ດຽວພາໄປເບິ່ງໃກ້ໆກັນເນາະ. ນີ້ກະຖືວ່າປິດບໍ່ໃຫ້ຝົນສາດເນາະພີ່ນ້ອງ, ກະຖືວ່າສວຍງາມເລີຍທີດຽວເນາະນີ້. ແຕ່ຊ່ອງວ່າງທາງເທິງກະຍັງມີຢູ່ເນາະພີ່ນ້ອງ. ກະຖືວ່າສວຍງາມເນາະພີ່ນ້ອງ, ເຮືອນຊານທາງນ້ອງລິນດາ ກັນຍາເນາະ ຍັງຄືເກົ່າ. ພຸ້ນແຫຼະ ຜ່ານໄປ 2 ຫາ 3 ປີພຸ້ນແຫຼະ ຈັ່ງຊິບໍ່ຄືເກົ່າເນາະ. ຕອນໃໝ່ໆນີ້ກະງາມ ອີ່ຫຍັງກະຄືກັນເດ້ພີ່ນ້ອງເອີຍ, ພໍຜ່ານໄປຫຼາຍປີກະຢາກຊຸດໂຊມລົງເປັນປົກກະຕິ ປະກະຕິຂອງວັດຖຸໃນໂລກນີ້ຫັ້ນແຫຼະເນາະ, ຄົນກະຄືກັນ. ກະຖືວ່ານ້ອງກະຢູ່ກັນສອງຄົນເນາະພີ່ນ້ອງ, ສອງຄົນເນາະ. ສະບາຍດີ. ໂດຍ ສະບາຍດີ. ກວາດເຮືອນຄົວບໍ່? ໂດຍ ກວາດເຮືອນຄົວ. ເປັນຈັ່ງໃດ ໜຶ້ງເຂົ້າໜຶ້ງນ້ຳແລ້ວ? ຂ້ອຍບໍ່ໄດ້ໜຶ້ງ, ຂ້ອຍຫຸງເຂົ້າເຈົ້າເອົາ. ຫຸງເຂົ້າເຈົ້າ. ບາງທີກະໜຶ້ງ. ໂດຍ. ສະຫຼັບກັນ. ໂດຍ. ໄດ້ໝໍ້ຫຸງເຂົ້າເຈົ້າໃໝ່ບໍ່? ໂດຍ ໄດ້ໝໍ້ຫຸງເຂົ້າເຈົ້າໃໝ່. ໂອ້ ກະຖືວ່າສະດວກ. ຜູ້ໃດຊື້ໃຫ້ນ້ອງລິນດາ? ແມ່ຈຽບຊື້ໃຫ້. ໂອ້ ແມ່ຈຽບເນາະ. ໂດຍ. ໝໍ້ຫຸງເຂົ້າ ແບບວ່າຖ້າເຮົາເວລາບໍ່ຫຼາຍກະຫຸງເຂົ້າເອົາເນາະ. ໂດຍ. ຖ້າເວລາຫຼາຍກະເຮົາກະໜຶ້ງເຂົ້າໜຽວເອົາ. ປ່ຽນ. ສະຫຼັບສັບປ່ຽນກັນ. ໂອ້ ດາລາຂອງຕະໝອງ. ໄຟໃນນີ້ໄຕ້ບໍ່ໄດ້ບໍ່ນ້ອງລິນດາ? ໄຕ້ບໍ່ໄດ້. ມັນຈັກມັນເປັນອີ່ຫຍັງ. ຂ້ອຍປ່ຽນ ຊ່ຳວ່າດຸນະ ຂ້ອຍປ່ຽນ. ປ່ຽນຫຼອດກະຍັງໃຊ້ບໍ່ໄດ້. ຂ້ອຍວ່າຊິປ່ຽນໃສ່ແບບໃໝ່ອີກ ແບບວົງກົມນີ້ແຫຼະ. ໃສ່ຕົວກົມໆ. ໂດຍ ຢ້ານມັນດີຂຶ້ນ. ເປີດບໍ່ໄດ້. ດອກມັນຂາດ ວ່າ ຊິຊື້ແລ້ວຈັກໃຜຊິປ່ຽນໃຫ້. ອ້າຍປ່ຽນໃຫ້ກໍໄດ້ແປັບດຽວນີ້. ໂດຍ ແຕ່ລອງໝຸນແລ້ວບໍ່ດອກມັນ? ໝຸນແລ້ວໄດ໋. ໝຸນແລ້ວຍັງບໍ່ຕິດບໍ່? ໂດຍ. ໄຟມັນອ່ອນແລ້ວມັນມາໝັບມາໝັບ ແລ້ວມັນເຮັດໃຫ້ດອກເສຍ ເພາະວ່າໄຟທາງນ້ອງລິນດາຕໍ່ນີ້ ເປັນໄຟອ່ອນໆ ໄຟປາຍສາຍ. ໂທລະສັບມັນຖືວ່າຕັ້ງເວລານະ. ຄິດວ່າຄົນໂທມາເນາະ ຄືເພິ່ນຕັ້ງໂມງປຸກ. ຕັ້ງເວລາ. ຕັ້ງເວລາປຸກ 6 ໂມງ 30 ນາທີ. ຂ້ອຍຕື່ນແລ້ວ ລາວຕັ້ງເວລານີ້ ຈັກມັນຕັ້ງແນວໃດກໍບໍ່ຮູ້ຄືກັນ. ຕັ້ງເອງແຫຼະ ໂທລະສັບຕັ້ງເອງນະ. ແມ່ນຊັ້ນບໍ່? ໂດຍ. ໂທລະສັບຕັ້ງເອງກໍໄດ້ຊະບໍ? ບໍ່ຈັກ. ຫຼືວ່າຕັ້ງມົ້ວແລ້ວມັນປຸກເອງ? ບໍ່ ຂ້ອຍຕື່ນແຕ່ 5 ໂມງ. ຕື່ນແຕ່ 5 ໂມງ. ໂດຍ. ແຕ່ນາລິກາຕັ້ງ 6 ໂມງເຄິ່ງ. 6 ໂມງ 33. 6 ໂມງ. ອັນນີ້ຈົນຕື່ນແລ້ວຍັງປຸກອີກໂທລະສັບ. ຮຽກແຕ່ງານໄດ້ກໍ ເຕີເຕີວັນເພິ່ນເບິ່ງ. ນ້ອງກັນຍາຫາກໍອອກມາຈາກຫ້ອງນ້ຳ ລ້າງໜ້າຊັ້ນບໍ? ທີ່ວ່າຫາໄດ້ນະ ທີ່ຕະກອງຕໍ່ໄດ້. ເປັນຈັ່ງໃດ ໄດ້ເມນູຫຍັງກິນເຂົ້າເຊົ້າໆມື້ນີ້? ຂ້ອຍຍັງບໍ່ທັນຈັກຊິກິນອີ່ຫຍັງບໍ່ຮູ້. ບໍ່ມີຫຍັງກິນເລີຍ? ມີຄືກັນ ຈັກຊິເຮັດອີ່ຫຍັງບໍ່ຮູ້ແຫຼະ. ມີຫຍັງໃນຕູ້ເຢັນ? ມີອັນນັ້ນ ລູກຊີ້ນ ຈັກຊິເຮັດແນວໃດບໍ່ຮູ້. ໂອ້ ລູກຊີ້ນ. ໃຜຊື້ມາໃຫ້? ແມ່ຈຽບຊື້ໃຫ້. ໂອ້ ຈັກຊິເຮັດໄດ້ກິນລູກຊີ້ນໜຶ້ງນະ ໜຶ້ງບໍ່ ຫຼືວ່າແນວໃດ? ຕ້ອງມີນ້ຳຈິ້ມ ເພິ່ນໄດ້ຊື້ ກໍຝາກໃຫ້ ໃຫ້ຂ້ອຍ ຂ້ອຍຊື້. ມື້ນີ້ກະທາງອ້າຍກະຊິໄດ້ມາມອບເງິນໃຫ້ເດີ. ໂດຍ. ກະ 300,000 ກີບເນາະ ກະເປັນເງິນຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍຊຽງລາຍຫັ້ນແຫຼະ ເພິ່ນກະສົ່ງມາຄືນນີ້ເນາະ ຊຶ່ງເພິ່ນກະໃຫ້ຄ່ານ້ຳມັນບ່າວພອນຄົນລະ 300,000 ເນາະ ພີ່ນ້ອງ. ຂອບຄຸນ ຂອບຄຸນຫຼາຍໆເນາະ ຊຶ່ງບ່າວພອນກະ 300,000 ກະໄດ້ຢູ່ປະມານ ໃຊ້ນ້ຳມັນລົດຈັກກໍໄດ້ຢູ່ 3 ມື້ 3 ມື້ 4 ມື້ ກໍຖືວ່າຕໍ່ອາຍຸການໃຊ້ງານໄປອີກເນາະ ເພາະວ່າບ່າວພອນໄປນີ້ ນ້ຳມັນນີ້ໄປເບິດມື້ນີ້ ເກືອບຢາກເບິດແສນໜຶ່ງເດ້ພີ່ນ້ອງ ນ້ຳມັນ. ກໍຂອບຄຸນ ຂອບຄຸນເພິ່ນຫຼາຍໆເນາະ ທີ່ມອບຄ່ານ້ຳມັນໃຫ້ເນາະ. ເພື່ອບໍ່ເປັນການເສຍເວລາ ດຽວມອບເງິນໃຫ້ທາງລິນດາ ກັນຍາເນາະ. ຕອນນີ້ມີເງິນໃຊ້ຢູ່ຈັກພັນນ້ອງ? ມີເງິນໃຊ້ຢູ່ ອັນນີ້ຍັງຢູ່ເງິນ. ພໍໄດ້ໃຊ້ຢູ່ບໍ່ ຫຼືວ່າຍັງຫຼາຍຫຼືຍັງໜ້ອຍ? ຍັງຫຼາຍຢູ່. ໂອ້ ຮອດບໍ່ 3-4 ແສນ? ຮອດ. ໂດຍ ດຽວມອບໃຫ້ເພິ່ນເລີຍ. ເນາະພີ່ນ້ອງ ກະອັນນີ້ເປັນເງິນທາງຜູ້ໃຈດີເພິ່ນຝາກມາທາງຊ່ອງບ່າວນ້ອຍເດີ. ໂດຍ ຂອບຂອບໃຈຫຼາຍໆ. ຂອບຂອບຄຸນຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້. ຂໍໃຫ້ຜູ້ໃຫຍ່ໃຈດີມີສຸຂະພາບແຂງແຮງ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ, ໃຫ້ຈະເລີນຮຸ່ງເຮືອງ, ຫາເງິນຫາຄຳກໍຂໍໃຫ້ໄດ້, ໃຫ້ສຸຂະພາບແຂງແຮງເດີ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ສາທຸ ສົມຄວາມປາດຖະໜາເດີ ຜູ້ໃຫຍ່ໃຈດີ ສາທຸ. ຂໍໃຫ້ລ່ຳລວຍເດີ. ເນາະ ກໍພໍໃຫ້ທາງນ້ອງໆຊື້ຢູ່ຊື້ກິນເນາະ. ໂດຍ. ປັດຈຸບັນນີ້ກໍທາງນ້ອງກະຈັກຊິຫາຫຍັງເນາະ. ໂດຍ. ກະຫາຢູ່ບໍ່ແຕ່ລະມື້ແຕ່ລະວັນ? ຫາລະບໍ່ໄດ້ ບາງທີໄປຫາເຫັດມື້ວານນີ້ບໍ່ໄດ້. ໄປຫາໜໍ່ໄມ້ນັ້ນແຫຼະ ຫາຢູ່ຫາກິນ. ແຕ່ເວລາເຮັດຢູ່ເຮັດກິນກະເຮັດເອງເນາະ? ເຮັດເອງ. ຢູ່ກັນສອງຄົນເນາະພີ່ນ້ອງ. ໂດຍ. ຢູ່ກັນປະຄັບປະຄອງໄປຈົນກວ່າອາຍຸເພິ່ນ 10 ກວ່າ 17 18 ສ່ວນນ້ອງກັນຍາກະຈັກ 14 15 ກະຮູ້ຈັກໄດ້ບັດນີ້. ໂດຍ. ສາມາດເຮັດກິນເອງໄດ້ເດ້. ໂດຍ. ອັນນີ້ກະຍັງນ້ອຍຢູ່. ໄດ້ແລ້ວເຂົ້າ. ຮະ? ໜຶ້ງໄດ້ແລ້ວ. ໜຶ້ງໄດ້ແລ້ວບໍ່? ໂດຍ. ກະຈະໄດ້ອາຍຸໃຫຍ່ກະຊິເປັນເອງດອກເນາະ. ເປັນ ດີໃຈນຳຫຼາຍ ໆ ດີໃຈ. ເຮືອນຄົວກໍປິດມິດຊິດຄັກບາດນີ້ ຝົນກໍບໍ່ຕົກ. ຕິດຕະຫຼອດ. ມີແຕ່ລູກຊີ້ນເນາະໃນຕູ້ເຢັນ. ມີແຕ່ລູກຊີ້ນ ຂ້ອຍຊື້ ກໍໄປຊື້ຂອງໃນຕະຫຼາດກໍໄດ້. ຊື້ ເຊິ່ງຈາກເຮືອນນ້ອງລິນດາກັນຍາໄປຫາບ່ອນເຂົາເຈົ້າຂາຍກໍປະມານ 1 ກິໂລ. 1 ກິໂລ. ກໍຖືວ່າຍ່າງໄປ ລົດຖີບຍັງໃຊ້ງານໄດ້ຢູ່ບໍ່? ລົດຖີບຕີນມັນອັນນັ້ນແລ້ວ ຕີນມັນ ຢາງແບນແລ້ວເນາະ. ໂດຍ ຂ້ອຍໄປຕະຫຼາດ ມື້ໄປຕະຫຼາດກໍຈັກຊິຊື້ຫຍັງ ມັນ ຂ້ອຍຊື້ລູກຊີ້ນ ແລ້ວກໍຊື້ນັ້ນດອກ ເຂົ້າປຸ້ນ ຂ້ອຍຊື້ເຂົ້າປຸ້ນ ຕຳເຂົ້າປຸ້ນໃຫ້ກິນ. ເຂົ້າປຸ້ນບໍ່? ໂດຍ ເຂົ້າປຸ້ນ. ແລ້ວມັກຫຍັງຊະຢູ່ໃນຕະຫຼາດນະ? ເຊິ່ງໃນຕະຫຼາດຈຸດຊຸມນີ້ມີຂາຍປີ້ງໄກ່ ປີ້ງຫົວໃຈໝູ. ບໍ່ ບໍ່ມັກ ປີ້ງປາໝຶກ ປີ້ງໄກ່ ມັກຫຍັງ ເຂົາມັກ ປີ້ງນົກກະທາ ປີ້ງຕັບໄກ່. ປີ້ງຕັບນັ້ນຢາກກິນ. ແລ້ວກະມັນຊິມີຮ້ານໜຶ່ງທີ່ເຂົາເຈົ້າເຮັດຄ້າຍໆແບບລາບເປັດ ລາບປາ ປົ່ນປາກໍມີ. ຂ້ອຍມັກຫຍັງ ຂ້ອຍມັກນຳເຂົ້າປຸ້ນ. ມັກແຕ່ເຂົ້າປຸ້ນເນາະ ອາຍຸປະມານສ່ຳນີ້ ຈາກທີ່ປະພອນເຫັນກໍປະມານນີ້ ລູກຊີ້ນບໍ່ ເຂົ້າປຸ້ນບໍ່ ເຂົ້າປຸ້ນກະເຂົາເຮັດເປັນຖົງ ຖົງລະ 10,000 ກີບເນາະ ກໍພໍກິນ ກໍມີສອງສາມຮ້ານເຫັນເຂົ້າປຸ້ນ. ບໍ່ຊິເປັນອາຫານດິບກະຊິມີປາດຸກ ປານິນ ຊີ້ນໝູນີ້ບໍ່ມີ. ແລ້ວກະວັນເສົາ ວັນເສົານີ້ກະເພິ່ນກະຊິມີການເນື້ອ ເພິ່ນຈະລົ້ມເນື້ອ ຈະລົ້ມງົວນະ ຈະຂ້າງົວຢູ່ສອງຮ້ານ ຮ້ານທີໜຶ່ງ ຮ້ານທີສອງ ພາຍໃນຈຸດຊຸມນີ້ນະ. ແມ່ນ. ບາງທີຮ້ານລະໂຕ ເສົາລະໂຕ ສອງຮ້ານກະສອງໂຕ. ແມ່ນ. ແຕ່ກະຄົນໃນຈຸດຊຸມນີ້ກະເວລາວັນເສົາແລ້ວເພິ່ນກະຈະຊື້ຊີ້ນກັນກິນ ຊຶ່ງໂລໜຶ່ງກະ 130,000 ຫຼື 40,000 ກີບ. ໄປບໍ່ທັນກະໝົດແລ້ວ. ສ່ວນຫຼາຍເພິ່ນຂາຍຊ່ວງເຊົ້າໆ ຂາຍວັນເສົາ ເລີ່ມ 5 ໂມງ 6 ໂມງນີ້ 7 ໂມງນີ້ຢາກເບິດແລ້ວ. ເຮົາມາຈອງແຕ່ວັນສຸກ. ໃນອາທິດໜຶ່ງເພິ່ນຂ້າເທື່ອໜຶ່ງເດ້ພີ່ນ້ອງ ແລະຄົນເຂດບໍລິເວນແຖວນີ້ນະ ເຂດບໍລິເວນຫຼາຍໆໝູ່ບ້ານ ຄືໄດ້ຍິນຂ່າວວ່າ 10 ກວ່າໝູ່ບ້ານ ກະໂຫ່ມາໃນຈຸດຊຸມນີ້. ແມ່ນ. ພີ່ນ້ອງ 10 ກວ່າໝູ່ບ້ານ ແລະທີນີ້ລະເບິດ ແລະຖ້າວ່າເບິດແບບນີ້ນະ ບ່າວພອນກໍເລີຍຖາມອັນເຈົ້າຂອງຜູ້ອັນລົ້ມງົວນະ ຄືບໍ່ຂ້າຫຼາຍໆໂຕ ຄືບໍ່ລົ້ມຫຼາຍໆໂຕ ຖ້າມັນຂາຍດີແບບນີ້ ເພິ່ນກໍບອກວ່າຫາງົວບໍ່ໄດ້ ເພິ່ນບອກວ່າ ຖ້າແມ່ນເພິ່ນລົ້ມຈັກສອງຫາສາມໂຕນີ້ກໍເບິດເດ້. ເບິດ ເນາະ ຄົນຫຼາຍ ເພາະວ່າຂາຍຕັ້ງແຕ່ເຊົ້າ. ຄືໂຕໜຶ່ງຫາປະມານ 7 ໂມງເບິດແຫຼະ. ໂດຍ. ຖ້າແມ່ນເພິ່ນຂາຍ ເພິ່ນລົ້ມຈັກສອງຫາສາມໂຕນີ້ກະຂາຍຮອດຕອນແລງ ຫຼືວ່າມື້ອື່ນໃສ່ຕູ້ເຢັນໄວ້ ແລ້ວກະມື້ອື່ນກະຂາຍຕໍ່. ໂດຍ. ບາງຄົນເພິ່ນມາບໍ່ທັນເດ້. ມາບໍ່ທັນ. ສ່ວນຫຼາຍນະ ອາຫານໂປດແຫຼະ ທີ່ເຂດແຖວນີ້ນະ ເລື່ອງເນື້ອງົວ ຫຼືວ່າຊີ້ນງົວເນາະ ເປັນອາຫານໂປດອັນດັບໜຶ່ງຂອງຄົນລາວ ຄືເພິ່ນມັກ. ບາງຄົນກະຊື້ໂລໜຶ່ງ ແລ້ວກະໄປລາບສູ່ກັນກິນ ປີ້ງ. ເຊິ່ງນ້ອງລິນດານີ້ມັກບໍ່ເນື້ອງົວ? ຄັນເຮັດລາບຍັງພໍກິນຢູ່ ແບບນັ້ນແຫຼະ. ຈັກຊິເຮັດແນວໃດ ຄັນ ຖ້າປີ້ງເດ້ຊະ? ປີ້ງກໍພໍກິນ. ປີ້ງແຊບ. ຕາກແຫ້ງ ແຕ່ບໍ່ຄ່ອຍປານໃດດອກ ກິນກໍບໍ່ຄ່ອຍ ມັກຫຍັງຫຼາຍທີ່ສຸດ? ຈັກມັກຫຍັງ. ມັກກິນອາຫານໂປດທາງນ້ອງ. ອາຫານໂປດບໍ່? ມີບໍ່ອາຫານໂປດ? ອາຫານໂປດຄືຫອຍແຄງ. ຫືມ? ຫອຍແຄງ. ໂອ້ ກັນຍາມັກຫອຍແຄງ. ໂດຍ. ເຄີຍກິນແລ້ວບໍ່? ກິນ. ເຄີຍກິນແລ້ວ. ກິນຕອນຢູ່ກັບແມ່ຕອນ ໝູກະທະເດ້ຊະ? ມັກ ຂ້ອຍຢາກມາກິນທີ່ສຸດໝູກະທະ. ໂອ້ ຂ້ອຍມັກກິນຫອຍແຄງ. ຫອຍແຄງກັບກຸ້ງ ກັບພວກອາຫານທະເລປະມານນີ້ບໍ່? ໂດຍ. ປາມົງປາໝຶກຈັ່ງຊີ້ເນາະ. ໂດຍ. ແຖວນີ້ກໍມີຢູ່ໄດ໋ເນາະ. ມີ ເຂົາຂາຍ ມັນແພງ. ຮ້ານໃຜເກາະ? ເປັນຮ້ານ ຮ້ານອາກອຍ. ຮ້ານ ຮ້ານເຈ້ຕິກກໍຂາຍ. ຮ້ານນັ້ນ ແລ້ວກໍຮ້ານອີກຮ້ານໜຶ່ງກໍຂາຍ. ຮ້ານເຂົາຕັ້ງໃໝ່ນີ້ກໍຂາຍ. ໄດ້ໄປກິນແລ້ວບໍ່? ຮ້ານຕັ້ງໃໝ່ກໍມີ. ມີ. ພາສາລາວເອີ້ນວ່າ ຮ້ານຊີ້ນດາບ ຮ້ານຊີ້ນດາບ ບໍ່ແມ່ນຮ້ານໝູກະທະ ກໍຄ້າຍໆໝູກະທະຫັ້ນແຫຼະ ແຕ່ເອີ້ນຄົນລະແບບ. ອັນນັ້ນມັນດັງຕະຫຼອດບໍ່? ບໍ່ ອັນເຮົາປິດມັນກໍບໍ່ດັງ. ເຮົາ ມີແຕ່ເຮົາຫຼິ້ນໂທລະສັບນີ້ ມັນກໍຮ້ອງ. ກໍໄປປິດໄວ້ ປິດເປັນບໍ່ລະ? ບໍ່ແມ່ນວ່າປິດສຽງໃຫ້ມັນງຽບໃດ໋ ໝາຍເຖິງວ່າປິດຖາວອນເລີຍ ເວລານີ້ແຫຼະ ບໍ່ໃຫ້ມັນດັງ. ບໍ່ປິດ ປິດບໍ່ເປັນ. ຄ້າຍໆນ້ອງປິດ ໃຫ້ນ້ອງປິດສຽງມັນຊື່ໆ ແຕ່ທຸກໆມື້ມັນເຕືອນແມ່ນບໍ່? ແມ່ນ. ດຽວອ້າຍຊິປິດໃຫ້ຫຼັງຈາກຈົບຄລິບນີ້ເດີ. ໂດຍ ຊິເອົາດຽວ. ເປັນແນວໃດ ຢູ່ກັນມີຄວາມສຸກຢູ່ບໍ່ປັດຈຸບັນນີ້? ມີຄວາມສຸກຢູ່. ມີຄວາມສຸກຢູ່ເນາະ. ໂດຍ. ລິນດາມີແຕ່ປຸກຂ້ອຍຕື່ນ. ປົກກະຕິກໍຕື່ນ 5 6 ໂມງກໍ 6 ໂມງກໍໂອເຄແລ້ວ. ໂດຍ. ປີນີ້ໄປເຮັດນາຢູ່ໃສນ້ອງລິນດາກັນຍາ? ບໍ່ຮູ້ແຫຼະ ຈັກຊິເຮັດນາຢູ່ໃສ. ໂດຍ ຈັກຊິເຮັດຢູ່ໃສນະ. ເປັນໃດ ເຂົ້ານ້ຳສຳປາຍັງຢູ່ເນາະ? ຍັງ ຍັງຢູ່ນີ້. ເຂົ້າສານຍັງຈັກກະສອບ? ຍັງບໍ່ໄດ້ຮອດກະສອບ ຍັງເຄິ່ງ. ເຄິ່ງໂລເນາະ ປະມານ 20-30 ກິໂລ. ມັນກະສອງຄົນກິນກະ ຊິຢູ່ໜ້ອຍໜຶ່ງ. ກະໄດ້ຫຼາຍມື້ວັນຢູ່ດອກ. ເຂົ້າຫຸງເດ້ສະ ຫຸງເປັນຢູ່ບໍ່? ເປັນ ຫຸງກະ. ລະຫວ່າງເຂົ້າເຈົ້າກັບເຂົ້າໜຽວ ກິນໂຕໃດກໍໄດ້ບໍ່ ຫຼືວ່າຕ້ອງ ກິນໂຕໃດກໍໄດ້ ຫຼືວ່າຕ້ອງມັກເຂົ້າໜຽວ? ບໍ່. ເບິ່ງ ດຽວໄປເບິ່ງໂທລະສັບກ່ອນ. 6 ໂມງ 44 ນາທີ. 6 ໂມງ 33 ມັນຕື່ນໂລດ. ຕື່ນໂທລະສັບເກົ່າ. ກະດຽວຈັກໜ້ອຍກະດັງອີກ. ດຽວຈົບຄລິບນີ້ໄປ ອ້າຍຊິປິດຖາວອນເລີຍ. ເຈົ້າຫຼົງຕັ້ງບໍ່ ຫຼືຕັ້ງໃຈຕັ້ງ? ບໍ່ໄດ້ຕັ້ງ. ບໍ່ໄດ້ຕັ້ງໃຈຕັ້ງ ກົດມົ້ວເຂົ້າໄປ. ໂດຍ ແມ່ນບໍ່? ກົດມົ້ວເຂົ້າໄປ ມັນກໍເລີຍໄປເປີດດັງເນາະ. ໂດຍ ຈັກໄປກົດໝ່ອງໃດບໍ່ຮູ້ຄືກັນ. ໂອ້ ມີຊິງລ້າງຈານບໍ່? ມີ. ໂອ້ ບ່າວພອນກໍລືມເຫັນເນາະ. ໂດຍ. ຜູ້ໃດຊື້ໃຫ້? ແມ່ຈຽບຊື້ໃຫ້. ໂອ້ ຊື້ມາທາງລົດໂດຍສານບໍ່? ແມ່ນ. ຊິງລ້າງຈານເນາະ. ໂດຍ ເປັນໄດນ້ຳໃນໃຊ້ໄດ້ປົກກະຕິເນາະ? ປົກກະຕິ. ແຕ່ໄຟນີ້ແຫຼະບໍ່ຢາກແຮງເນາະ. ໂດຍ ໄຟນີ້ອ່ອນໆ ພີ່ນ້ອງເອີຍ ໄຟປາຍສາຍ ເຊິ່ງບ່ອນທີ່ນ້ອງອັນຕໍ່ໄຟນີ້ກໍຄືເຮືອນຫຼັງນີ້ນະພີ່ນ້ອງ ເຮືອນຫຼັງນີ້ ແລະເຮືອນຫຼັງນີ້ນະ ເພິ່ນຕໍ່ຈາກ ໂອ້ ສອງສາຍ ໄຟສອງສາຍນະ ໃຊ້ກັນປະມານ 10 ກວ່າຫຼັງຄາເຮືອນ. ແລ້ວກະໝູ່ບ້ານຈຸດຊຸມລຳທວາຍນີ້ ປົກກະຕິແລ້ວການໄຟຟ້າຕ້ອງເພີ່ມໝໍ້ ເພີ່ມໝໍ້ອີກ ເພີ່ມອັນ ມາເກີຍ ເພີ່ມໝໍ້ແບ່ງໄຟອີກ ຈັ່ງຊິແຮງ. ອັນນີ້ໄຟ ຄືບ່າວພອນກໍຄືກັນ ຕໍ່ມາຈາກ 1 ກິໂລກວ່າໆ ພຸ້ນ ບ່ອນພອນພັກ. ຮູ້ແລ້ວວ່າອ້າຍຍ້າຍມາຈາກພຸ້ນແລ້ວ. ໂອ້ ເຫັນອ້າຍ ເຊິ່ງຈາກເຮືອນນ້ອງລິນດາໄປຫາບ່ອນບ່າວພອນພັກກໍປະມານສັກ 500-700 ແມັດນະພີ່ນ້ອງ. ອັນນີ້ຢູ່ບ່ອນຫັ້ນແຫຼະ ປ່າບ່ອນຫັ້ນເນາະ. ກໍເປັນດິນມູນມັງຂອງທາງບ່າວຫຼ້າເນາະ ກໍຄືດິນບ່າວຫຼ້າຫັ້ນແຫຼະ. ບ່າວພອນກໍໄດ້ໄປພັກເຊົາໄດ້ປະມານອາທິດກວ່າໆແລ້ວເນາະ. ແຕ່ວ່າໃນໂອກາດໜ້າ ບ່າວພອນກໍຊິໄດ້ຍ້າຍນັ້ນຄືເກົ່າ. ເຫດຜົນທີ່ຍ້າຍກໍຄື ໜຶ່ງມາໄຟບໍ່ແຮງ ສອງມາສັນຍານບໍ່ແຮງ ແລະທີ່ນີ້ແຫຼະ ເວລາເຮົາອັບຄລິບອັບຫຍັງ ແລ້ວກະເຮັດບໍ່ໄດ້ ກໍລຳບາກແດ່ນະ. ຈັ່ງວ່າຫຼາຍໆຄົນກໍ ບ່າວພອນອັບຄລິບຊ້າ ນັ້ນມັນຊ້າ. ແຕ່ບ່າວຫຼ້ານະ ໃນກະທ່ອມບ່າວຫຼ້ານະ ມີຢູ່ສັນຍານ ເພາະວ່າເພິ່ນຢູ່ທາງນູນເດ້ ເພິ່ນຢູ່ທາງນູນກວ່າບ່າວພອນເນາະ. ກໍເລີຍວ່າບ່າວພອນວ່າຕົກແລງມາ ບ່າວພອນກໍຊິໄດ້ຍ້າຍເຂົ້າໄປທາງເຮືອນອ້າຍແກ້ວຄືເກົ່າ. ແຕ່ວ່າບໍ່ໄດ້ຢູ່ເຮືອນອ້າຍແກ້ວດອກ ກໍຊິຫາດິນແຖວນັ້ນ ດິນວ່າງເປົ່າແຖວນັ້ນຢູ່ໄປກ່ອນຫັ້ນນະ. ໂດຍ. ຊິໄດ້ຢູ່ແຖວນັ້ນກ່ອນ. ເພາະວ່າກໍລຳບາກແລ້ວ ສັນຍານບໍ່ມີເນາະ ແລ້ວກໍໄຟກໍບໍ່ແຮງ ເປັນໄຟປາຍສາຍເນາະ. ເຊິ່ງຈາກທີ່ບ່າວພອນຕໍ່ນະ ກິໂລກວ່າໆນະພີ່ນ້ອງ. ແຕ່ວ່ານັ້ນນີ້ຫາມີໝໍ້ແບ່ງເນາະພີ່ນ້ອງ ໝໍ້ແບ່ງນຳໂຮງສີເຂົານີ້ເນາະ ໂຮງສີເຂົານີ້ ກໍມີເຮືອນພີ່ນ້ອງບ່າວຫຼ້າເຮືອນຫຼັງໜຶ່ງເນາະພີ່ນ້ອງ ທີ່ເພິ່ນອັນ ອອກແລ້ວ ໝໍ້ເຕີນັບໄຟອອກແລ້ວ ແຕ່ເພິ່ນຍັງບໍ່ມີເງິນຄ່າເສຍໃຫ້ຄ່າໝໍ້ແບ່ງເຂົານະ 6,000 ບາດ ເພິ່ນກໍເລີຍລໍກ່ອນ. ເພິ່ນວ່າຊິຕໍ່ຈາກນີ້ເນາະພີ່ນ້ອງ ນີ້ຕໍ່ຈາກໂຮງສີໃຫຍ່ນີ້ ເພາະເພິ່ນລົງໝໍ້ແບ່ງເອງເນາະ. ຖ້າເພິ່ນຕໍ່ຈາກນີ້ ໄຟເຮືອນພີ່ນ້ອງບ່າວຫຼ້າ ເຮືອນຫຼັງນັ້ນ ເພາະວ່າພີ່ນ້ອງບ່າວຫຼ້າມີສອງຫຼັງເນາະພີ່ນ້ອງ ຫຼັງທີໜຶ່ງ ຫຼັງທີສອງ ຫຼັງທີສອງນັ້ນເພິ່ນຈະໃຊ້ໄຟ ແລ້ວເພິ່ນຈະໄດ້ໄຟແຮງບັດນີ້. ເຊິ່ງຈາກໝໍ້ແບ່ງນີ້ໄປປະມານຫາເຮືອນພີ່ນ້ອງບ່າວຫຼ້າກໍປະມານ 500 ຫາ 600 ແມັດນີ້ແຫຼະ. ໂດຍ ກໍຖືວ່າໃຊ້ໄຟແຮງບັດນີ້. ເວລາຜູ້ໃດເປີດກາງຄືນນີ້ໄຟຫ້ວຍເລີຍ. ບໍ່ແຮງ ມັນຊິດັບໝົດ. ເນາະ ມັນໄດ້ຢູ່ນະ ມັນດັບ ໄຟກໍດັບໝົດ. ເຊິ່ງກໍຈັກຊິວ່າແນວໃດ ເຊິ່ງບ່າວພອນກໍຢາກໃຫ້ໜ່ວຍງານທີ່ກ່ຽວຂ້ອງເຂົ້າມາຕວດສອບແດ່ເນາະ. ໄຟບໍ່ແຮງກໍຕ້ອງເພີ່ມໄຟ ເພີ່ມໝໍ້ແບ່ງລົງ. ຖ້າເປັນຝັ່ງໄທເພິ່ນເພີ່ມໃຫ້ເດ້ ແຈ້ງເພິ່ນ ເພິ່ນມາແລ້ວເພິ່ນເພີ່ມໃຫ້. ຄືໃນບ້ານລຳທວາຍຈຸດສຸມນີ້ ບ້ານຄືຈັ່ງວ່າ ມື້ນັ້ນບ່າວພອນໄດ້ໄປສຳມະນາເລືອກຕາແສງໃໝ່ ກໍຄືຈັ່ງວ່າ 2,000 ກວ່າ 2,000 ກວ່າຫຼັງຄາເຮືອນໄດ໋ ອັນຈຸດສຸມນີ້ ບັກຫຼາຍໆ ໃນໝໍ້ແບ່ງກໍບໍ່ຮູ້ວ່າຈັກໜ່ວຍ ຄືບ່າວພອນເຫັນໜ່ວຍດຽວໜຶ່ງ. ທີ່ຈິງມັນຕ້ອງມີສອງຫາສາມໜ່ວຍ. ໂດຍ ທີ່ຈິງກໍຕ້ອງຈຸດນີ້ກໍຕ້ອງໃສ່ອີກ ຈຸດນັ້ນຈຸດນັ້ນຕ້ອງໃສ່ອີກ ແລ້ວກໍຕ້ອງສາຍຕ້ອງເປັນສີ່ສາຍ ອັນນີ້ສອງສາຍອອດຫຼອດອອດຫຼອດມາ ແລ້ວກໍແຕ່ລະເຮືອນ 10 ກວ່າຫຼັງຄາເຮືອນຈຸ້ມໃນດຽວກັນ ແລ້ວມັນດຶງກັນ ບາດນີ້ບໍ່ແຮງ ມັນໂຫຼດ. ໂດຍ ແຕ່ວ່າເວົ້າໄປທາງນ້ອງກໍບໍ່ເຂົ້າໃຈດອກເນາະ ອັນນີ້ກໍ ບໍ່ເຂົ້າໃຈ. ອັນນີ້ກໍເວົ້າໃຫ້ FC ຟັງເນາະພີ່ນ້ອງ. ເວລາກໍຕ້ອງສີ່ສາຍ ສີ່ສາຍລວດເລີຍ. ໂດຍ ແລ້ວກໍນິ່ງເສົາໄຟຫຼັກນ້ອຍມານີ້ ນິ່ງຮອດນີ້ ຮອດເຮືອນນ້ອງໄກ່ທອງນີ້ກະພໍ່ບ້ານຄົນສຸດເທົ່ານີ້ເນາະ. ຖ້າເປັນໄປໄດ້ກໍພຸ້ນແຫຼະ ຮອດເຮືອນພີ່ນ້ອງໝໍຫຼ້າພຸ້ນສີ່ສາຍ ເພາະວ່າເຮືອນຫຼັງນັ້ນກໍມີປະມານສອງສາມຫຼັງຄາເຮືອນເດ້. ໃນອະນາຄົດກໍປະມານສີ່ຫ້າເຮືອນ ແຕ່ກໍບໍ່ໄດ້ເນາະ. ຈັກຊິວ່າແນວໃດ ໄຟບໍ່ແຮງນີ້ກໍເປີດໄຟກໍບໍ່ສະຫວ່າງ ໄດ້ນ້ຳກໍຫ້ວຍ ແລ້ວກໍເວລາເຮົາຊິເປີດເຄື່ອງໃຊ້ໄຟຟ້າໃຫຍ່ໆ ຢ່າງເຊັ່ນໝໍ້ກະທົງກະທະໄຟຟ້າ ກິນໄຟ 1,500 ວັດນີ້ກໍຍູບເລີຍ ບໍ່ໄດ້ເລີຍ ໂຫຼດ ລີໂຫຼດ ໄຟຫ້ວຍເລີຍ ຕ້ອງດັງໄຟເອົາເຮັດແບບນັ້ນ. ຂະໜາດແບບ ຂະໜາດອ້າຍໄປເຊົ່າໝໍ້ຍົກເຂົ້າມາເດ້ ເພື່ອຈະເປີດແອເຄື່ອນທີ່ຫັ້ນນະ ຊ່ວງຍາມຮ້ອນນະ ຍັງບໍ່ໄດ້ ບໍ່ໄດ້ ປາດໂທ້ ກະແສອັນວັດນະຂຶ້ນຢູ່ 200 220 ໂວນ ບາງທີອ້າຍໝູນໄປຮອດ 300 ໂວນ ກໍບໍ່ມີປະໂຫຍດ ກະແສມັນບໍ່ໄດ້. ບັດແລ້ວເປີດເຄື່ອງໃຊ້ໄຟຟ້າແຮງນຳ ດັບລົງປຶດ ກໍເຫຼືອປະມານ 110 120 ບໍ່ມີປະໂຫຍດ ກະແສມັນບໍ່ໄດ້ເນາະ. ອາດຈະເປັນໝໍ້ນັບໄຟນ້ອຍ ຫຼືວ່າຈັ່ງໃດ ຫຼືວ່າສາຍໄຟນ້ອຍ ສາຍໄຟທີ່ເຂົາເຈົ້າແລ່ນກັບເຮືອນເຂົານະ. ເອົາ ສຳລັບຄລິບນີ້ອ້າຍກໍຊິຂໍຕົວລ່ຳລາແລ້ວເດີ ທາງນ້ອງລິນດາ ກັນຍາເນາະ. ກໍບໍ່ມີຫຍັງຫຼາຍ ສຳລັບຄລິບນີ້ກໍນີ້ແຫຼະ ມາມອບເງິນໃຫ້ 300,000 ກີບເນາະ. 300,000 ກີບກໍເປັນເງິນໄທກໍປະມານ 200 ບໍ່ແມ່ນເນາະ ກໍຄືປະມານ 400 ກວ່າໆ 400 ກວ່າບາດເນາະ. ກໍພໍໄດ້ເຕີມເຕັມຊີວິດຊີວາທັງສອງນ້ອງໄປອີກເນາະ. ຖ້າແມ່ນປະຢັດກິນກໍໄດ້ຢູ່ປະມານສັກ 2 ທິດເນາະ. ປະຢັດຊື້ອາຫົງອາຫານເນາະ. ກະເປັນທາງຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍພຸ້ນແຫຼະ ເພິ່ນຝາກມາທາງນັ້ນເນາະ. ທາງບ່າວນ້ອຍເພິ່ນກະໄດ້ໂທຫາທາງນ້ອງໆຢູ່ບໍ່? ບໍ່ໄດ້ໂທເນາະ ເພິ່ນກໍບໍ່ມີໂອກາດຊ່ວງນີ້ເນາະພີ່ນ້ອງ. ເຊິ່ງບໍ່ພໍກໍຢາກໃຫ້ເພິ່ນຊ່ວງເຊົາໄວໆເນາະ ໄດ້ມາຮ່ວມງານນຳກັນອີກທີເນາະ. ປັດຈຸບັນນີ້ທີມງານກໍເຫຼືອແຄ່ສອງຄົນ ຄ່ອນຂ້າງຈະງ່ວມເຫງົາເນາະພີ່ນ້ອງ. ບໍ່ພໍກະງ່ວມເຫງົາ ແລ້ວຕະກີ້ມີສາມຄົນຍັງວ່າຄຶກຄື້ນແນວໃດ ສາມຄົນໄປໃສກໍໄປນຳກັນເນາະ. ອັນນີ້ກໍຈັກເປັນແນວໃດເນາະ. ເຊິ່ງຊ່ວງນີ້ບໍ່ພໍກໍຮູ້ສຶກວ່າທໍ້ແທ້ຢູ່ເນາະພີ່ນ້ອງ ກັບການດຳເນີນການນີ້ແຫຼະ. ໜຶ່ງມາກໍຍອດວິວກໍບໍ່ຫຼາຍປານໃດ ແລະກໍລາຍໄດ້ກໍບໍ່ມີເນາະ. ກໍຄືລາຍໄດ້ຈາກຢູທູບກະເດືອນໜຶ່ງ 100 ກວ່າຫຼຽນ 160 170 ຖ້າເປັນເງິນບາດກໍເທົ່າໃດ 4,000 ກວ່າບາດ 4,000 ກວ່າບາດ. ແລ້ວກັບການທີ່ເຮົາໄປຫັ້ນໄປນີ້ເດ້ ດຳເນີນການຊີວິດນັ້ນນີ້ກະອຸກໃຈຢູ່ ທາງບ່າວພອນບ່າວຫຼ້າກໍໄດ້ເນາະ ກະບໍ່ມີແນວເຮັດເນາະພີ່ນ້ອງ. ທາງຊຸມເຮົາກະນີ້ແຫຼະ ກະສູ້ໆຕໍ່ໄປ ກະຫາຊ່ອຍເຫຼືອຄົນ ຫາເປັນສື່ກາງໃຫ້ຄົນນີ້ແຫຼະເນາະ. ຈັກຊິວ່າແນວໃດ ທາງຊຸມເຮົາກໍໄດ້. ເອົ້າ ອ້າຍໄປກ່ອນເດີ ມື້ນີ້ເດີ. ສະບາຍດີ ສະບາຍດີ.